ການທ່ອງທ່ຽວຂອງລາວໃນປັດຈຸບັນຖືວ່າກັບມາຄຶກຄື້ນອີກຄັ້ງໜຶ່ງ ຫຼັງຈາກທີ່ວ່າເຂົ້າສູ່ລະດູຝົນເຕັມໂຕເນາະ ແລະກະນັກທ່ອງທ່ຽວອັນດັບໜຶ່ງທີ່ຜ່ານມາກໍຄືປະເທດໄທ. ແຕ່ວ່າໃນປັດຈຸບັນປີ 2025 ຖ້າເບິ່ງນຳກັນວ່າປະເທດໃດຈະເປັນນັກທ່ອງທ່ຽວອັນດັບໜຶ່ງທີ່ເຂົ້າມາທ່ອງທ່ຽວໃນ ສປປ ລາວ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບເລື່ອງຂອງການທ່ອງທ່ຽວ, ເຊິ່ງວ່າເພຈລາວຢູດເຣດິໂອເພິ່ນໄດ້ລົງໄວ້ໃນມື້ກ່ອນ ວັນທີ 13 ເດືອນ 6 ປີ 2025 ໜ້າສົນໃຈກ່ຽວກັບເລື່ອງຂອງການທ່ອງທ່ຽວ ແລະກະຈຳນວນນັກທ່ອງທ່ຽວທີ່ວ່າໄດ້ເຂົ້າມາທ່ອງທ່ຽວໃນລາວເນາະ. ໃຫ້ຮູ້ວ່າອັນດັບໜຶ່ງຂອງນັກທ່ອງທ່ຽວຕ່າງຊາດທີ່ເຂົ້າມາທ່ອງທ່ຽວໃນ ສປປ ລາວ ກໍຍັງເປັນປະເທດໄທຄືເກົ່າເນາະ, ເຊິ່ງວ່າຄອງອັນດັບໜຶ່ງມາຫຼາຍປີແລ້ວ, ເຊິ່ງວ່າມັນເປັນບ້ານໃກ້ເຮືອນຄຽງ ໄປມາສະດວກ, ກໍຄືມາທ່ຽວຢູ່ລາວກໍສ່ຳມາຢ້ຽມບ້ານພີ່ເມືອງນ້ອງຊື່ໆເນາະ. ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄດ້ຂຶ້ນລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາຊຸດທີ 9 ຄັ້ງທີ 13 ມິຖຸນາ ປີ 2025 ກ່ຽວກັບການຈັດຕັ້ງປະຕິບັດປີທ່ອງທ່ຽວລາວປີ 2024 ແລະ ທິດທາງແຜນການຕໍ່ໜ້າ. ທ່ານນາງ ສວນສະຫວັນ ວິຍະເກດ ໄດ້ລາຍງານໃນບາງຕອນວ່າ ສຳລັບເດືອນມັງກອນເຖິງເດືອນມີນາ ຫຼືວ່າໄຕມາດທຳອິດຂອງປີ 2024 ມີຈຳນວນນັກທ່ອງທ່ຽວຕ່າງປະເທດໄດ້ເຂົ້າມາທ່ອງທ່ຽວໃນ ສປປ ລາວ ທັງໝົດ 1,262,035 ຄົນ, ເຊິ່ງເພີ່ມຂຶ້ນເຖິງ 11% ຖ້າທຽບໃສ່ໄລຍະດຽວກັນຂອງປີ 2024 ທີ່ຜ່ານມາ. ຄາດຄະເນລາຍຮັບທີ່ກະຈາຍລົງສູ່ສັງຄົມໄດ້ປະມານ 426,975,454 ໂດລາ. ສຳລັບນັກທ່ອງທ່ຽວພາຍໃນມີຈຳນວນ 1,467,886 ຄົນ, ເພີ່ມຂຶ້ນ 98.6% ທຽບໃສ່ໄລຍະດຽວກັນຂອງປີ 2024. ລາຍຮັບທີ່ກະຈາຍລົງສູ່ສັງຄົມຈາກນັກທ່ອງທ່ຽວພາຍໃນປະມານ 237,797,532 ຄົນ. ອັນນີ້ກໍຄືລາຍໄດ້ທີ່ວ່າກະຈາຍຈາກນັກທ່ອງທ່ຽວພາຍໃນເນາະ, ເຊິ່ງວ່າອັນນີ້ກໍຄືເນື້ອໃນຂອງຂ່າວຈາກເພຈລາວຢູດເຣດິໂອເນາະ ທີ່ວ່າເພິ່ນໄດ້ລົງໃນມື້ກ່ອນເນາະ. ກໍຄືບໍ່ຮູ້ດອກວ່າຄົນອື່ນສົງໄສຄືຂ້ອຍຫຼືບໍ່ວ່າເຂົານັບຈັ່ງໃດເນາະ ເລື່ອງຂອງການເຂົ້າມາທ່ອງທ່ຽວ, ນັກທ່ອງທ່ຽວຕ່າງປະເທດເຂົ້າມາ ບໍ່ຮູ້ວ່າເຂົາເຈົ້ານັບຈັ່ງໃດ, ເພາະວ່າມັນບໍ່ໄດ້ແມ່ນວ່າທຸກຄົນທີ່ເຂົ້າມາຈະແມ່ນນັກທ່ອງທ່ຽວທັງໝົດ. ບາງຄົນເຂົາເຈົ້າກໍເຂົ້າມາແບບມາເຮັດທຸລະກິດ, ບາງຄົນກໍເຂົ້າໆອອກໆ, ບາງຄົນກໍມາແບບທຸລະຈຳເປັນສ່ວນຕົວແບບນີ້ນະ, ບາງຄົນກໍມາຫາຜູ້ແຊຜູ້ສາວແບບນີ້. ກໍຄືມັນ ຫຼືວ່າໄລ່ລວມວ່າເປັນນັກທ່ອງທ່ຽວທັງໝົດຫຼືບໍ່ເນາະ. ສຳລັບທ່ານໃດທີ່ວ່າຮູ້ກໍຊ່ວຍແນະນຳແດ່ເນາະ, ເພາະວ່າເຮົານີ້ສົງໄສເນາະ, ໂດຍສະເພາະເລື່ອງຂອງລາຍຈ່າຍ, ເລື່ອງຂອງອັນນີ້ຄາດຄະເນກັນແນວໃດເນາະ, ກໍຄືເອົາປັດໄຈຕົວໃດມາໄລ່, ອັນນີ້ຢາກຮູ້ຄືກັນ. ທ່ານໃດທີ່ວ່າມີຄວາມຮູ້ກໍສາມາດທີ່ແນະນຳເພີ່ມເຕີມໄດ້ເນາະ, ເພາະວ່າເຮົາເອງຢາກຮູ້ວ່າເຂົານັບຈັ່ງໃດ ນັກທ່ອງທ່ຽວທີ່ເຂົ້າມາ, ນັກທ່ອງທ່ຽວ, ນັກທຸລະກິດ ອີ່ຫຍັງຕ່າງໆ ຫຼືວ່ານັບລວມກັນບໍ່? ອັນນີ້ບໍ່ຮູ້ແທ້ໆເນາະ. ສຳລັບທ່ານໃດທີ່ວ່າຮູ້ ຊ່ວຍແນະນຳແດ່ເນາະ. ບັດນີ້ເຮົາມາເບິ່ງສຳລັບນັກທ່ອງທ່ຽວ 10 ປະເທດທີ່ມາທ່ຽວ ສປປ ລາວ ຫຼາຍທີ່ສຸດໃນໄຕມາດທຳອິດຂອງປີ 2025 ເນາະ. ອັນດັບໜຶ່ງຄືປະເທດໄທເນາະ, ປະເທດໄທນີ້ຍັງຄອງອັນດັບໜຶ່ງທີ່ເຂົ້າມາທ່ອງທ່ຽວໃນ ສປປ ລາວ ຫຼາຍທີ່ສຸດ ແລະ ຮອງລົງມາອັນດັບສອງກໍຄືປະເທດຈີນ, ເຊິ່ງວ່າເລື່ອນຈາກອັນດັບສາມຂອງປີທີ່ຜ່ານມາຂຶ້ນມາເປັນອັນດັບສອງເນາະ. ອັນນີ້ຄືມີແນວໂນ້ມທີ່ດີຂຶ້ນສຳລັບການທ່ອງທ່ຽວລະຫວ່າງລາວ ແລະ ຈີນເນາະ, ກໍຄືມັນມີລົດໄຟລາວ-ຈີນທີ່ເຊື່ອມຕໍ່ສະດວກສະບາຍໃນການເດີນທາງ. ຄົນຈີນເວລາເຂົາເຈົ້າເຂົ້າມານີ້ ເຂົາເຈົ້າມາແບບກຣຸບທົວໃຫຍ່ໆເນາະ, ກໍເລີຍວ່າເຮັດໃຫ້ການທ່ອງທ່ຽວທີ່ນັກທ່ອງທ່ຽວທີ່ມາຈາກຈີນນີ້ມັນເພີ່ມຂຶ້ນໄວ ຈາກອັນດັບສາມຂຶ້ນມາເປັນອັນດັບສອງເນາະ, ຈາກອັນດັບສອງທີ່ຄືຫວຽດນາມໃນມື້ກ່ອນຕົກມາເປັນອັນດັບສາມສຳລັບຫວຽດນາມ, ແລ້ວກະອັນດັບທີສີ່ຄືປະເທດເກົາຫຼີໃຕ້ ແລະ ອັນດັບທີຫ້າກໍຄືອາເມລິກາ, ອັນດັບທີຫົກກໍຄືຝຣັ່ງເສດ ແລະ ອັນດັບທີເຈັດກໍຄືຣັດເຊຍ ແລະ ອັນດັບທີແປດກໍຄືປະເທດອັງກິດ, ອັນດັບທີເກົ້າ ປະເທດເຢຍລະມັນ, ອັນດັບທີ 10 ກໍຄືປະເທດຍີ່ປຸ່ນ ທີ່ເຂົ້າມາທ່ອງທ່ຽວໃນລາວຫຼາຍທີ່ສຸດ. ແຕ່ວ່າອັນດັບໜຶ່ງເນາະ ຍັງຄອງແຊ້ມຢູ່ກໍຄືປະເທດໄທເນາະ, ເຊິ່ງວ່າໄທນີ້ເປັນອັນດັບໜຶ່ງມາຫຼາຍປີລະ ເປັນທົດສະວັດແລ້ວ ທີ່ວ່າເຂົ້າມາທ່ອງທ່ຽວໃນລາວເຮົາໃນປັດຈຸບັນ. ແຕ່ວ່າຫຼັງໆມານີ້ເຮົາກໍເຫັນນັກທ່ອງທ່ຽວຈາກຈີນເພີ່ມຂຶ້ນມາເນາະ, ເພີ່ມຂຶ້ນມານີ້ກະ ຖ້າເບິ່ງນຳກັນວ່າປີ 2025 ນີ້ຈະຂຶ້ນມາເປັນອັນດັບໜຶ່ງຫຼືບໍ່, ເພາະວ່າໃນປີ 2024 ທີ່ຜ່ານມານີ້ຈະເລື່ອນຈາກອັນດັບສາມຂຶ້ນມາເປັນອັນດັບສອງແທນຫວຽດນາມແລ້ວເນາະ, ກໍຄືເຫັນແນວໂນ້ມທີ່ດີສຳລັບການທ່ອງທ່ຽວລະຫວ່າງລາວ ແລະ ຈີນ. ຂໍອະໄພເນາະ, ຊ່ວງນີ້ສຸຂະພາບກໍບໍ່ຄ່ອຍດີປານໃດເນາະ. ຄືໄທນີ້ເຂົາເຈົ້າມາທ່ຽວປົກກະຕິຢູ່ແລ້ວ ບໍ່ວ່າຊ່ວງໃດເນາະ, ບໍ່ຊ່ວງ high season low season ເຂົາເຈົ້າກໍມາທ່ຽວບ້ານເຮົາເປັນປົກກະຕິຢູ່ແລ້ວເນາະ. ສະນັ້ນຢາກໃຫ້ທຸກຄົນນີ້ຮັກສາເລື່ອງຂອງຊັບພະຍາກອນທຳມະຊາດ ແລະກະພື້ນທີ່ສີຂຽວໄວ້ດີໆເນາະ, ເພາະວ່າອັນນີ້ຄືຈຸດຫຼັກທີ່ວ່າດຶງດູດນັກທ່ອງທ່ຽວຈາກປະເທດໄທ, ເພາະວ່າມັນເປັນໜຶ່ງໃນຫົວໃຈຂອງການທ່ອງທ່ຽວລາວຢູ່ແລ້ວ ໃນເລື່ອງຂອງການຮັກສາພື້ນທີ່ສີຂຽວ, ຮັກສາຄວາມເປັນລາວໃນເລື່ອງຂອງວັດທະນະທຳ, ຮີດຄອງປະເພນີ, ວິຖີຊີວິດ ແລະກະສະຖານບູຮານຕ່າງໆໃນລາວເນາະ, ຮັກສາໄວ້ໃຫ້ດີ, ເພາະວ່າອັນນີ້ຄືຈຸດແຂງຂອງການທ່ອງທ່ຽວຂອງລາວ. ຖ້າບໍ່ມີສິ່ງນີ້ແລ້ວ ການທ່ອງທ່ຽວຂອງລາວນີ້ສະເປະສະປະຢ່າງແນ່ ນ່ນອນເນາະ ຄືມັນເປັນສະເໜ່ສູງສຸດແລ້ວສຳລັບການທ່ອງທ່ຽວຂອງລາວ ສອງຢ່າງສອງປັດໄຈ ກໍຄືເລື່ອງຂອງທຳມະຊາດ ແລະກໍເລື່ອງຂອງວິຖີຊີວິດຂອງເຮົານີ້ ອັນນີ້ເປັນສິ່ງທີ່ເຂົາຢາກມາເບິ່ງ ຢາກມາສຳຜັດຫຼາຍທີ່ສຸດ. ຖ້າເຮົາບໍ່ມີສອງສິ່ງນີ້ ຖ້າວ່າເຮົາຮັກສາບໍ່ໄດ້ແລ້ວເນາະ ເຂົາຈະບໍ່ມາຢ່າງແນ່ນອນເນາະ. ແລະບາດນີ້ການທ່ອງທ່ຽວລາວໃນປັດຈຸບັນ ຄືເຮົາກໍເຫັນນຳກັນນີ້ແຫຼະ ມັນຄຶກຄື້ນຫຼາຍເນາະ. ຕອນນີ້ນັກທ່ອງທ່ຽວເລີ່ມເຂົ້າມາບ້ານເຮົາຫຼາຍ ແລະກໍເປັນຊ່ວງໂກຍຊັບຈາກການທ່ອງທ່ຽວ. ຄືໃນແຕ່ລະປີ ຖ້າປີໃດຝົນຕົກຫຼາຍ ອາກາດດີ ສະພາບອາກາດແບບໂດຍລວມນີ້ ຝົນບໍ່ໜັກຈົນເກີນໄປນີ້ ນັກທ່ອງທ່ຽວຈະເຂົ້າມາທ່ຽວໃນບ້ານເຮົາຄ່ອນຂ້າງທີ່ຈະຫຼາຍ ໂດຍສະເພາະການທ່ອງທ່ຽວແບບທຳມະຊາດ. ເພາະວ່າຝົນຕົກມາປຸບນີ້ ພື້ນທີ່ສີຂຽວທີ່ແບບມັນຊົບເຊົາລົງນີ້ ຕອນນີ້ມັນເບັ່ງບານຂຶ້ນມາລະເນາະ ເຮັດໃຫ້ນັກທ່ອງທ່ຽວຢາກເຂົ້າມາຫຼາຍເນາະ. ສະພາບບັນຍາກາດກໍດີ ອາກາດກໍດີເນາະ ປອດໂປ່ງດີ ໂດຍສະເພາະການຂຶ້ນໄປທ່ອງທ່ຽວໃນເຂດພາກເໜືອ ຫຼືວ່າແຖວປາກຊ່ອງ ທາງພາກໃຕ້ຂອງລາວກໍອາກາດດີຫຼາຍເຊັ່ນດຽວກັນເນາະ. ຕອນນີ້ເຂົ້າສູ່ລະດູຝົນຢ່າງສົມບູນແລ້ວ ແຫຼ່ງທ່ອງທ່ຽວຕ່າງໆຕາມທຳມະຊາດນີ້ ຟື້ນຄືນຊີບຂຶ້ນມາ ກັບມາທັງໝົດເນາະ. ນ້ຳຕົກຕາດ ນ້ຳຫຍັງຕ່າງໆ ກໍກັບມາມີຊີວິດຊີວາອີກຄັ້ງໜຶ່ງ ຫຼັງຈາກທີ່ຊ່ວງລະດູແລ້ງກໍແຫ້ງຫ່ຽວໄປ ບໍ່ມີນ້ຳ ບໍ່ມີຫຍັງ ບໍ່ມີຄົນ ບໍ່ມີຫຍັງຈັກຢ່າງ ຄືຊິບໍ່ມີຊີວິດກັບຄືນມາໃໝ່. ແຕ່ພໍຝົນຕົກມາ ກັບມາມີຊີວິດຊີວາ ນ້ຳໄຫຼເນາະ. ຊ່ວງນີ້ນ້ຳກໍເລີ່ມໃສແລ້ວ ເພາະວ່າຝົນມັນຕົກໄປຫຼາຍແລ້ວ. ຊ່ວງແລກໆນ້ຳມັນອາດຈະຂຸ່ນ ແຕ່ວ່າຕອນນີ້ນີ້ພ້ອມລະ ໃຫ້ນັກທ່ອງທ່ຽວເຂົ້າໄປຫຼິ້ນໄດ້. ຄືນ້ຳຕົກຕາດທຸກແຫ່ງໃນປະເທດລາວກັບມາມີຊີວິດຊີວາ ໂດຍສະເພາະທາງພາກໃຕ້ ຕອນນີ້ເຫັນລະ ຕາດສົມພະມິດນີ້ ບໍ່ແມ່ນ ຕາດຂະເມິດເນາະ ຕາດຂະເມິດນີ້ຄົນເຂົ້າໄປຫຼິ້ນຫຼາຍແລ້ວ ເພາະວ່າມັນມີນ້ຳໄຫຼແລ້ວໃນປັດຈຸບັນ ກໍພ້ອມໃຫ້ນັກທ່ອງທ່ຽວເຂົ້າຊົມ ແລະກະຊາວບ້ານຊາວຊ່ອງກໍເລີ່ມເອົາຂອງເອົາອີ່ຫຍັງມາຂາຍລະເນາະ. ຜູ້ສຳປະທານເຂົາເຈົ້າກໍເອົາເຄື່ອງເອົາຂອງເຂົ້າໄປບໍລິຫານຈັດການລະ. ຊ່ວງນີ້ກໍຮັບນັກທ່ອງທ່ຽວໄດ້. ຈຸດຊົມວິວຕ່າງໆກໍກັບມາມີຊີວິດຊີວາ ບໍ່ວ່າຢູ່ເມືອງງອຍ ບໍ່ວ່າຈະຢູ່ພູຫົວໂລ້ນເນາະ ກໍຄືຕອນນີ້ນັກທ່ອງທ່ຽວນີ້ເລີ່ມເຂົ້າໄປຫຼາຍ ແລ້ວກໍມີເມກມີໝອກອີ່ຫຍັງກັບມາຄືເກົ່າແລ້ວ ເພາະວ່າມັນເປັນລະດູຝົນເນາະ. ຊ່ວງນີ້ກໍຈະມີເມກຫຼາຍ ຖ້າວ່າຊ່ວງຍາມແລ້ງກໍຈະຮ້ອນໆໜ້ອຍໜຶ່ງ ແຕ່ວ່າຊ່ວງນີ້ຖືວ່າກັບມາມີຊີວິດຊີວາແລ້ວ. ຢູ່ໜອງຂຽວນີ້ນັກທ່ອງທ່ຽວກໍໄປຫຼາຍ ແລ້ວກໍຢູ່ພູຫົວໂລ້ນນັກທ່ອງທ່ຽວກໍໄປຫຼາຍເຊັ່ນດຽວກັນ. ບັນຍາກາດກໍດີ ອາກາດກໍດີໃນຊ່ວງນີ້ ເພາະວ່າພູຫົວໂລ້ນດຽວນີ້ມັນກັບມາຂຽວແລ້ວ ຫຼັງຈາກທີ່ວ່າຝົນຕົກ. ກ່ອນໜ້ານີ້ເຮົາກໍຈະເຫັນພາບພູຫົວໂລ້ນດຳປຶກເລີຍ ກໍຄືແບບເຂົາຈູດເນາະ ເຂົາຈູດເພື່ອທີ່ຈະບໍ່ໃຫ້ມັນຮົກ ແລ້ວກໍສົ່ງມາໃຫ້ຫຍ້າມັນເກີດຂຶ້ນມາງາມ. ຕອນນີ້ຝົນຕົກແລ້ວເນາະ ອາກາດງາມ ແລ້ວກໍ ຂໍອະໄພ ຕອນນີ້ສະພາບອາກາດກໍດີ ແລ້ວກໍພື້ນທີ່ຫຍ້າກໍງາມເນາະ. ສຳລັບທ່ານໃດທີ່ວ່າຢາກຈະໄປສູດອາກາດແບບເຕັມປອດ ໄປໄດ້ເນາະ ທີ່ພູຫົວໂລ້ນເນາະ ຢູ່ແຂວງໄຊສົມບູນ. ຕອນນີ້ນັກທ່ອງທ່ຽວໄປຫຼາຍເນາະ ຈຸດຊົມວິວຍອດຮິດໜ້າຈະທີ່ສຸດແຫຼະໃນປະເທດລາວໃນຕອນນີ້ເນາະ. ຫຼາຍຄົນໄປເຊັກອິນ ໂດຍສະເພາະນັກທ່ອງທ່ຽວຈາກປະເທດໄທ ເຂົາເຈົ້າເອົາລົດແບບອອຟໂຣດນະ ເຂົາເຈົ້າໄປນະ ຄັກດີເນາະ. ເຊິ່ງວ່າພາບກໍເກີດຂຶ້ນຫຼາຍໃນໂລກໂຊຊຽວຂອງລາວໃນປັດຈຸບັນ. ນັກທ່ອງທ່ຽວຕ່າງຊາດນີ້ກຳລັງທະຍອຍເຂົ້າມາເລື້ອຍໆເນາະ ສັງເກດຕາມດ່ານຕາມຫຍັງຕ່າງໆເນາະ. ຈຸດທ່ອງທ່ຽວໃນນະຄອນຫຼວງວຽງຈັນຂອງເຮົາ ກໍຄືປະຕູໄຊ ທາດຫຼວງ ກໍຈະເຫັນນັກທ່ອງທ່ຽວຫຼາຍຊ່ວງນີ້ເນາະ ໂດຍສະເພາະນັກທ່ອງທ່ຽວຈາກປະເທດໄທ ແລະກໍປະເທດຈີນ. ຫຼັງໆມານີ້ຄົນດັງຈາກປະເທດໄທເຂົ້າມາທ່ຽວຢູ່ລາວຫຼາຍ ມາເຮັດຄອນເທັນຫຍັງຕ່າງໆ ກະເປັນການໂປຣໂມດການທ່ອງທ່ຽວຂອງລາວໄປໃນໂຕ ເຊີນຊວນຄົນໄທເນາະ ພີ່ນ້ອງທາງຝັ່ງໄທມາທ່ຽວລາວຫຼາຍຂຶ້ນ. ເພາະວ່າເວລາເຂົາເຈົ້າມານີ້ ເຂົາເຈົ້າກະຈະມີການຖ່າຍພາບ ຖ່າຍຄອນເທັນ ໂດຍສະເພາະຢູ່ເມືອງເຟືອງ ຕອນນີ້ຖືວ່າໄດ້ຮັບຄວາມນິຍົມຊົມຊອບຫຼາຍຈາກນັກທ່ອງທ່ຽວ ເພາະວ່າຕອນນີ້ນ້ຳມັນຄ່ອນຂ້າງທີ່ຈະໄຫຼແຮງ ແລະກະລະດູຝົນເນາະ ມັນກະເໝາະແກ່ການຫຼິ້ນນ້ຳຢູ່ແລ້ວເນາະ. ດຽວເຮົາມາຈັບຕານຳກັນວ່າປີນີ້ນັກທ່ອງທ່ຽວເນາະ ຈາກຈີນນີ້ຈະເພີ່ມຂຶ້ນຈາກປີທີ່ຜ່ານມາຫຼືບໍ່ ເພາະວ່າຕອນນີ້ນັກທ່ອງທ່ຽວຈາກຈີນນີ້ເພີ່ມຂຶ້ນ ເຫັນໄດ້ຊັດຢູ່ວ່າປ່ຽນຈາກອັນດັບ 3 ມາເປັນອັນດັບ 2 ແທນຫວຽດນາມເນາະ. ຫວຽດນາມຍັງເທົ່າເດີມ ແຕ່ວ່າຈີນນີ້ເພີ່ມຂຶ້ນຢ່າງເຫັນໄດ້ຊັດເຈນ ແລະປີນີ້ເຮົາມາຈັບຕານຳກັນວ່ານັກທ່ອງທ່ຽວຈາກຈີນນີ້ຈະເພີ່ມຂຶ້ນມາແທນອັນດັບ 1 ແທນໄທຫຼືບໍ່ເນາະ. ບັດນີ້ເຮົາມາເວົ້າດ້ວຍເລື່ອງຂອງການພັດທະນາແຫຼ່ງທ່ອງທ່ຽວໃນລາວເນາະ. ຫຼາຍຄົນໜ້າຈະເຫັນລະ ຫຼາຍຄົນມາ 5 ປີທີ່ແລ້ວ ມາປັດຈຸບັນກໍຍັງແຫຼ່ງທ່ອງທ່ຽວຄືເກົ່າ. ຕົວຢ່າງຄືບູລະກຸນ 1 ຢູ່ວັງວຽງເນາະ ເປັນທີ່ຍອດຮິດຂອງນັກທ່ອງທ່ຽວຈາກຕ່າງປະເທດ ໂດຍສະເພາະນັກທ່ອງທ່ຽວຈາກປະເທດໄທ. ເຂົ້າມາ 5 ປີທີ່ແລ້ວກໍເປັນແບບນັ້ນ ມາ 5 ປີຫຼັງນີ້ກໍເປັນແບບນັ້ນເນາະ ຍັງຄືເກົ່າ. ອັນນີ້ເຮົາຮັກສາຄວາມເປັນເອກະລັກເນາະ. ທີ່ຈິງມັນໜ້າຈະມີການພັດທະນາອີ່ຫຍັງທີ່ເພີ່ມຂຶ້ນ ແຕ່ວ່າຢູ່ໃກ້ໆນະ ມີການພັດທະນາ ກໍຄືຈຸດຊົມວິວທີ່ເປັນຜານ້ຳໃສ ແລະກໍຜາອື່ນໆ ອັນນັ້ນນະ ມີການພັດທະນາໄປຫຼາຍແລ້ວ. ແຕ່ວ່າແຫຼ່ງທ່ອງທ່ຽວທີ່ເປັນບູລະກຸນ ທີ່ເປັນແລນມາກ ຫຼືວ່າເປັນຊິມໂບລຂອງເມືອງວັງວຽງຫັ້ນຍັງຄືເກົ່າເນາະ ມາ 10 ປີກໍຜ່ານໄປກໍຍັງຄືເກົ່າ. ອັນນີ້ເວົ້າເລື່ອງຂອງການພັດທະນາແຫຼ່ງທ່ອງທ່ຽວເນາະ ທີ່ມັນຍັງໜ້ອຍເນາະ ໃນບ້ານເຮົານີ້ຖືວ່າໜ້ອຍສຸດ ຖ້າທຽບໃສ່ກັບເພື່ອນບ້ານຢ່າງຫວຽດນາມ ແລະ ໄທ ທີ່ວ່າມີຊາຍແດນຕິດຈອດກັນນີ້ ເຂົາເຈົ້າໄປໄກຫຼາຍເນາະ. ເຊິ່ງວ່າເຮົາຈະເອົາຂໍ້ມູນມາໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ ເປັນຂໍ້ມູນລ່າສຸດດ້ວຍເນາະ. ການພັດທະນາການທ່ອງທ່ຽວຂອງຫວຽດນາມນີ້ແມ່ນໂດດເດັ່ນ ແລະກະແຫຼ່ງທ່ອງທ່ຽວເພີ່ມຂຶ້ນແບບກ້າວກະໂດດເກືອບທຸກເມືອງ ມີຈຸດເດັ່ນເລື່ອງຂອງການທ່ອງທ່ຽວ ເປັນການກະຈາຍລາຍໄດ້ລົງສູ່ທ້ອງຖິ່ນຢ່າງສະໝ່ຳສະເໝີ. ອັນນີ້ຄືການພັດທະນາການທ່ອງທ່ຽວຂອງຫວຽດນາມ ຖືວ່າກ້າວກະໂດດແທ້ໆເນາະ ຊ່ວງຫຼັງໆ ໂດຍສະເພາະຫຼັງຈາກໂຄວິດມານີ້ ຖືວ່າການທ່ອງທ່ຽວເຂົານີ້ ນີ້ປັງແຮງເນາະ ສຳລັບຫວຽດນາມ. ຕາມຂໍ້ມູນລ່າສຸດຈາກດັດຊະນີການພັດທະນາການທ່ອງທ່ຽວ ແລະ ກະການເດີນທາງ ຫຼືວ່າ Travel and Tourism Development Index ເນາະ ຂອງ World Economic Forum ເນາະ ໃນປີ 2024 ຫວຽດນາມນີ້ຢູ່ໃນອັນດັບທີ 59 ຈາກທັງໝົດ 119 ປະເທດທົ່ວໂລກເນາະ ແລະ ກະເຂດການປົກຄອງເນາະ ມີຄ່າສະເລ່ຍ ຫຼືວ່າມີຄະແນນສະເລ່ຍຢູ່ທີ່ 3.96/7 ເນາະ. ອັນນີ້ຄືຫວຽດນາມຢູ່ໃນອັນດັບ 59 ເນາະ ເຊິ່ງວ່າເຂົານີ້ຢູ່ກາງໆເນາະ. ຄັນວ່າເວົ້າເລື່ອງຫ້າແຫຼ່ງທ່ອງທ່ຽວໃນໂລກນີ້ ຫວຽດນາມກໍໜ້າຈະຕິດທັອບຂຶ້ນມາຢູ່ເດ້ເນາະ. ສຳລັບໃນພູມິພາກອາຊຽນເນາະ ຫວຽດນາມນີ້ຕິດອັນດັບຫ້າເລື່ອງຂອງການທ່ອງທ່ຽວ ເຊິ່ງຮອງຈາກສິງກະໂປ, ອິນໂດເນເຊຍ, ມາເລເຊຍ ແລະ ປະເທດໄທເນາະ. ຫວຽດນາມນີ້ຢູ່ໃນອັນດັບຫ້າຂອງປະເທດອາຊຽນເນາະ ເຊິ່ງວ່າລາວເຮົານີ້ບໍ່ເຫັນເລີຍ ຂໍ້ມູນໂຕນີ້ນີ້ຫາບໍ່ໄດ້ເນາະ. ແລະ ບັດນີ້ເຮົາມາເບິ່ງອີກຟາກໜຶ່ງ ການທ່ອງທ່ຽວຂອງປະເທດໄທຍິ່ງໄປກວ່າຫວຽດນາມອີກເນາະ ເພາະວ່າການທ່ອງທ່ຽວ ຫຼືວ່າແຫຼ່ງທ່ອງທ່ຽວໃນປະເທດໄທມີຫຼາກຫຼາຍ ການທ່ອງທ່ຽວທຳມະຊາດ, ສະຖານບູຮານ ແລະກະປະຫວັດສາດ, ການທ່ອງທ່ຽວແບບແຄມທະເລ ຫຼືວ່າຊາຍຝັ່ງທະເລ ແລະກະການຊັອບປິງທີ່ທັນສະໄໝ ຄົບວົງຈອນເນາະ. ສຳລັບການທ່ອງທ່ຽວໃນປະເທດໄທມີຫຼາກຫຼາຍກວ່າຫວຽດນາມດ້ວຍຊ້ຳເນາະ ເຊິ່ງວ່າຫຼາຍຄົນກະເຄີຍໄປທ່ຽວໄທຢູ່ດອກ. ສຳລັບລາວເຮົາກໍຈະໄດ້ເຫັນໄດ້ຊັດເຈນວ່າການທ່ອງທ່ຽວຂອງເຂົານີ້ມັນຄ່ອນຂ້າງທີ່ຈະຄຶກຄື້ນ ບໍ່ແປກໃຈວ່າເປັນຫຍັງເຂົາໄດ້ເງິນຈາກການທ່ອງທ່ຽວມະຫາສານໃນແຕ່ລະປີ. ຕາມຂໍ້ມູນລ່າສຸດຈາກດັດຊະນີການພັດທະນາການທ່ອງທ່ຽວ ແລະ ການເດີນທາງ ຫຼືວ່າ Travel and Tourism Development Index ເນາະ ຂອງ World Economic Forum ໃນປີ 2024 ປະເທດໄທຢູ່ໃນອັນດັບທີ 47 ເນາະ ເຊິ່ງວ່າດີກວ່າຫວຽດນາມ, ຫວຽດນາມຢູ່ໃນ 58 ຂໍອະໄພ ກໍຄືຫວຽດນາມນີ້ຢູ່ໃນ 59 ເນາະ ກໍຄືໄທຢູ່ພຽງແຕ່ 47 ເຊິ່ງວ່າດີກວ່າຫວຽດນາມຫຼາຍເນາະ. ເຊິ່ງວ່າທັງໝົດນີ້ມີ 119 ປະເທດ ແລະກະເຂດການປົກຄອງທົ່ວໂລກ ມີຄະແນນສະເລ່ຍສຳລັບປະເທດໄທຢູ່ທີ່ 4.12/7 ແຕ່ວ່າຫວຽດນາມນີ້ຈະໜ້ອຍຫຼາຍ ກໍຄື 3.96/7 ແຕ່ວ່າໄທນີ້ຄ່ອນຂ້າງທີ່ຈະນຳໄກເຕີບ ກໍຄື 4.12/7 ເຊິ່ງວ່າສູງກວ່າຫວຽດນາມເນາະ. ສຳລັບພູມິພາກອາຊຽນ ປະເທດໄທຕິດອັນດັບສີ່ເນາະ ຮອງຈາກສິງກະໂປ, ອິນໂດເນເຊຍ ແລະ ມາເລເຊຍເທົ່ານັ້ນເນາະ. ອັນນີ້ກໍຄືການທ່ອງທ່ຽວຂອງປະເທດໄທເນາະ. ຄືອິນໂດມາເລນີ້ເຂົາເປັນປະເທດໃຫຍ່ ມັນກະໂອເຄຢູ່ແລ້ວເລື່ອງຂອງການທ່ອງທ່ຽວ. ຄືອິນໂດນີ້ຄົນຫຼາຍເນາະ ແລະ ສິງກະໂປນີ້ເຂົາເຈົ້າໂດດເດັ່ນທຸກເລື່ອງຢູ່ແລ້ວເນາະ. ນັກທ່ອງທ່ຽວບໍ່ຕ້ອງແປກໃຈ ສິງກະໂປເຂົາເດັ່ນທຸກຢ່າງເນາະ ເດັ່ນທຸກຢ່າງ. ສຳລັບສິງກະໂປບໍ່ແປກວ່າເປັນຫຍັງເປັນອັນດັບໜຶ່ງໃນອາຊຽນເນາະ. ແລະ ບັດນີ້ສຳລັບລາວເຮົາ ຖ້າຈັດອັນດັບ ເຮົາຈະຢູ່ໃນລຳດັບ 91 ເນາະ. ຄືຫວຽດນີ້ 59 ໄທ 47 ລາວເຮົາ 91 ເນາະ ຮອງຈາກກຳປູເຈຍມາອີກ ກຳປູເຈຍເຂົາຢູ່ 86 ເນາະ. ສຳລັບເລື່ອງຂອງການທ່ອງທ່ຽວ ອັນນີ້ກໍເຫັນໄດ້ຊັດເຈນຫັ້ນລະເນາະ ກໍຄືການທ່ອງທ່ຽວເຮົານີ້ຍັງບໍ່ໄດ້ພັດທະນາຫຼາຍເທົ່າທີ່ຄວນ ຄືຢູ່ໃນອັນດັບ 91 ຈາກທັງໝົດ 119 ປະເທດ 91 ໃນ 119 ປະເທດເນາະ ເກືອບວ່າທ້າຍໆຫັ້ນແຫຼະ ສຳລັບການທ່ອງທ່ຽວຂອງລາວເຮົາ. ຖ້າວ່າເຮົາເບິ່ງແຕ່ບ້ານເຮົາກໍຄືວ່າດີແລ້ວ ແຕ່ຖ້າເຮົາປຽບທຽບໃສ່ພູມິພາກດຽວກັນ ຫຼືວ່າເບິ່ງໃນພູມິພາກອື່ນໆໃນໂລກນີ້ ເຮົາກໍຈະໄດ້ເຫັນວ່າການທ່ອງທ່ຽວຂອງເຮົານີ້ມັນຍັງດ້ອຍຫຼາຍເນາະ. ຄືເຮົາເບິ່ງບ້ານເຮົານີ້ ສ່ຳນີ້ກໍໂອເຄລະເນາະ ແຕ່ຖ້າເຮົາທຽບໃສ່ເພື່ອນບ້ານທີ່ເຂົາມີລາຍໄດ້ຈາກການທ່ອງທ່ຽວມະຫາສານໃນແຕ່ລະປີ ເຮົາກໍຈະເຫັນໄດ້ຊັດເຈນວ່າ ການທ່ອງທ່ຽວຂອງເຮົານີ້ມັນຕ້ອງໄດ້ມີການພັດທະນາໄປກວ່ານີ້ໃຫ້ມັນຫຼາຍໆເນາະ. ຄືການທ່ອງທ່ຽວລາວສ່ວນໃຫຍ່ຍັງໃຊ້ຂອງເດີມເນາະ ກໍຄືຍັງບໍ່ມີການພັດທະນາແຫຼ່ງທ່ອງທ່ຽວໃໝ່ໆເພີ່ມ ສ່ວນໃຫຍ່ກໍຈະໃຊ້ຂອງເດີມ ຕົວຢ່າງຄືນ້ຳຕົກຕາດກວາງຊີ ຫຼືວ່າເມືອງວັງວຽງ ຫຼືວ່ານ້ຳຕົກຕາດຄອນພະເພັງທາງພາກໃຕ້ ຫຼືວ່າເຂດເມືອງປາກຊ່ອງແບບນີ້ເນາະ. ກໍສ່ວນໃຫຍ່ກໍຈະເປັນຂອງເດີມ ນ້ຳຕົກຕາດເດີມ ຮອດຍາມຝົນແລ້ວກໍມີໃຊ້ແບບນີ້ນະເນາະ. ຫຼັງໆມານີ້ກໍເຫັນເນາະ ປ່ອຍໃຫ້ຕ່າງຊາດເຂົ້າມາສຳປະທານແຫຼ່ງທ່ອງທ່ຽວບາງພື້ນທີ່ທີ່ສຳຄັນໄປ ຕົວຢ່າງຄືນ້ຳຕົກຕາດຄອນພະເພັງ ເປັນນ້ຳຕົກຕາດທີ່ໃຫຍ່ທີ່ສຸດໃນອັນນີ້ແຫຼະ ອາຊຽນເຮົາເນາະ ຖືວ່າໃຫຍ່ສຸດແລ້ວ ເພາະວ່າເປັນນ້ຳຕົກຕາດໃນນ້ຳຂອງເນາະ ຖືວ່າເປັນແມ່ນ້ຳທີ່ໃຫຍ່ ອັນນີ້ໃຫຍ່ທີ່ສຸດ. ແລ້ວກະດຽວນີ້ປ່ອຍໃຫ້ຈີນສຳປະທານໄປໃນການພັດທະນາແຫຼ່ງທ່ອງທ່ຽວ ແຕ່ວ່າມັນກໍເປັນສິ່ງທີ່ດີເນາະ ເພາະວ່າບ້ານເຮົາເອງເຮັດບໍ່ໄດ້ເດ້ ກໍໃຫ້ເຂົາເຈົ້າໄປເຮັດ ໃຫ້ເຂົາເຈົ້າພັດທະນາ ໝົດສຳປະທານກໍເປັນຂອງເຮົາຄືເກົ່າເນາະ. ນອກຈາກນ້ຳຕົກຕາດຄອນພະເພັງ ກໍຍັງມີນ້ຳຕົກຕາດສົມພະມິດເນາະ ກໍຢູ່ທາງພາກໃຕ້ຄືກັນເນາະ ທີ່ວ່າຕອນນີ້ໃຫ້ຕ່າງປະເທດມີການສຳປະທານ ແລ້ວກໍເຂົາເຈົ້າໄປພັດທະນາ ແຕ່ວ່າຕອນນີ້ຍັງບໍ່ທັນໄດ້ເປີດໃຫ້ນຳໃຊ້. ແຕ່ກ່ອນໜ້ານີ້ຢູ່ຄອນພະເພັງ ຖືວ່າມີການເປີດໃຫ້ຄົນລາວເຂົ້າໄປໃຊ້ບໍລິການລອງເບິ່ງກ່ອນເນາະ ຕອນນັ້ນເຂົ້າຟຣີ ແຕ່ວ່າບໍ່ໄດ້ເຮັດຂ່າວໄປເນາະ ແຕ່ວ່າຍັງບໍ່ທັນໄດ້ເປີດຢ່າງເປັນທາງການເທື່ອ. ການທ່ອງທ່ຽວລາວເຮົານີ້ຍັງເປັນແບບນີ້ຕໍ່ໄປນີ້ ອາດຈະຊົບເຊົາລົງເນາະ ເພາະວ່າມັນມີແຕ່ຂອງເດີມເດ້ ມາກີ່ປີກໍເຫັນແຕ່ຂອງເດີມ ຄືເຮົາວ່າແຫຼະ ບູລະກຸນໜຶ່ງຢູ່ວັງວຽງນະ ໄປ 10 ປີກໍຍັງຄືເກົ່າ ບໍ່ມີຫຍັງປ່ຽນແປງ ຕ່າງໜ້ອຍໜຶ່ງ ຕົ້ນໄມ້ທີ່ເຄີຍຂຶ້ນໄປໂດດ ມັນເຊ ມັນງ່ຽງລົງກວ່າເກົ່າເນາະ ອັນນັ້ນຄືການປ່ຽນແປງເນາະ. ແຕ່ວ່າມັນກໍດີແນວໜຶ່ງອີກ ເພາະວ່າເຮົາຮັກສາຂອງເດີມ ທຸກຄົນຮູ້ຢູ່ແລ້ວວ່າມັນເປັນຈັ່ງຊັ້ນ ອາໄສຄວາມໂດດເດັ່ນທາງເລື່ອງຂອງທຳມະຊາດ ບໍ່ໄດ້ເວົ້າເລື່ອງຂອງການພັດທະນາເນາະ ເພາະວ່າເວລາມາທ່ຽວນີ້ ກໍຈະເຫັນຂອງເດີມໆ ມາກີ່ປີກໍຂອງເດີມເນາະ. ແຕ່ຖ້າວ່າມັນມີສິ່ງໃໝ່ໆ ອັບເດດຕະຫຼອດນີ້ ຄົນກໍຈະມາຫຼາຍເນາະ. ຕົວຢ່າງຄືຕອນເຮົາເປີດລົດໄຟລາວຈີນຄັ້ງທຳອິດເນາະ ນັກທ່ອງທ່ຽວມາຫຼາຍ ທັງໆທີ່ມັນເປັນຊ່ວງໂຄວິດ ນັກທ່ອງທ່ຽວມາບັກຫຼາຍໆເນາະ. ຊ່ວງນັ້ນຖືວ່າຄຶກຄື້ນຫຼາຍສຳລັບການທ່ອງທ່ຽວຂອງລາວ. ຄືເຂົາບໍ່ໄດ້ຢາກມາທ່ຽວດອກ ເຂົາຢາກມາເບິ່ງລົດໄຟເນາະ ເພາະວ່າຕອນນັ້ນຂ່າວຕ່າງໆ ຊ່ອງຕ່າງໆນີ້ປະໂຄມຂ່າວແບບ ປະໂຄມຂ່າວໜັກເລີຍເລື່ອງຂອງການເປີດໂຕລົດໄຟລາວຈີນເນາະ ຕັ້ງແຕ່ຕອນຍັງບໍ່ທັນໄດ້ເປີດຈົນຮອດຕອນເປີດເນາະ. ຄົນຖືວ່າເຫັນຂ່າວຫຼາຍ ຫຼາຍຄົນກໍຢາກມາສຳຜັດດ້ວຍຕົນເອງ ຈຶ່ງເຮັດໃຫ້ນັກທ່ອງທ່ຽວອັ່ງອໍກັນຫຼາຍ. ຕອນນັ້ນຈອງປີ້ກໍຍາກ ອີ່ຫຍັງກໍຍາກ ບັນຫາຫຼາຍສຳລັບຕອນນັ້ນ ຍ້ອນຫຍັງ? ນັກທ່ອງທ່ຽວມັນເຂົ້າມາບາດດຽວກັນ. ອັນນີ້ແຫຼະຄືຜົນຂອງການທີ່ເຮົາມີສິ່ງໃໝ່ໆໃນເລື່ອງຂອງການທ່ອງທ່ຽວເນາະ ຄືຫວຽດນາມທີ່ວ່າເຂົາເປີດໂຕ Golden Bridge ເນາະ ຫຼືວ່າສະພານມືທີ່ບານາຮິວ ເມືອງດານັງ ປະເທດຫວຽດນາມ. ອັນນັ້ນກໍຄືກັນເນາະ ຕອນທີ່ວ່າເຂົາເປີດໃໝ່ ຄົນອັ່ງອໍກັນ ຕອນພຣີເຊັນພາບອອກມາໃນໂຊຊຽວນີ້ຄືວ່າງາມຂະໜາດ ແຕ່ພໍໄປແທ້ນີ້ຄົນອັ່ງກັນຈົນແບບບຽດກັນໄປເນາະ. ອັນນີ້ກໍຄືໜຶ່ງຕົວຢ່າງຂອງການພັດທະນາເລື່ອງຂອງການທ່ອງທ່ຽວທີ່ໂດດເດັ່ນໃນອາຊຽນຂອງເຮົາ ແລະກໍໃນໂລກເນາະ ເຊິ່ງວ່າຫວຽດນາມນີ້ເຂົາເຈົ້າຄ່ອນຂ້າງທີ່ຈະເຮັດໄດ້ດີ. ຄືສະພານ Golden Bridge ເນາະ ຖືວ່າເປັນສະພານມືທີ່ເປັນສະພານທີ່ໄດ້ຮັບຄວາມສົນໃຈໄວ ຄົນກໍຫຼັ່ງໄຫຼໄປໄວເນາະ ເຊິ່ງວ່າບານາຮິວນີ້ກໍຖືວ່າເປັນເມືອງທ່ອງທ່ຽວທີ່ຫວຽດນາມຕັ້ງໃຈຈະພັດທະນາຂຶ້ນມາໃໝ່ ແລ້ວກໍຢູ່ໃນເມືອງດານັງເນາະ. ຄືດານັງນີ້ກໍດັງຢູ່ແລ້ວເນາະ ໃນການທ່ອງທ່ຽວຂອງຫວຽດນາມ. ຄືນັກທ່ອງທ່ຽວທົ່ວໂລກນີ້ຫຼັ່ງໄຫຼໄປໃນເວລາດຽວກັນ ເຮັດໃຫ້ເກີດຄວາມອັ່ງອໍ ແລະກໍແອອັດກັນຢູ່ໃນສະພານດັ່ງກ່າວເນາະ. ອັນນີ້ກໍຄືຜົນທີ່ມາຈາກການພັດທະນາເລື່ອງຂອງການທ່ອງທ່ຽວເນາະ ສ້າງສິ່ງໃໝ່ໆຂຶ້ນມາ ເຊິ່ງວ່າອັນແຫຼ່ງທ່ອງທ່ຽວທີ່ເຮົາວ່ານີ້ເນາະ ມັນເປັນແຫຼ່ງທ່ອງທ່ຽວທີ່ມະນຸດສ້າງຂຶ້ນ ບໍ່ແມ່ນທຳມະຊາດເນາະ ແຕ່ວ່າໄດ້ຮັບຄວາມສົນໃຈຈາກນັກ ຂໍອະໄພ ໂອ້ຍ ຊ່ວງນີ້ເມື່ອຍແຮງເນາະ ໄດ້ຮັບຄວາມສົນໃຈຈາກນັກທ່ອງທ່ຽວທົ່ວໂລກເນາະ ແລ້ວກໍໄປເວລາດຽວກັນ ຮັບຊັບຈຳນວນຫຼາຍສຳລັບຫວຽດນາມ. ແລະ ບັດນີ້ເຮົາມາເບິ່ງຄວາມທ້າທາຍຂອງການທ່ອງທ່ຽວຂອງລາວເນາະ. ຄວາມທ້າທາຍຂອງການທ່ອງທ່ຽວຂອງລາວໃນປັດຈຸບັນ ກໍຄືການເຂົ້າມາມີບົດບາດຂອງຄົນຕ່າງຊາດໃນແວດວົງຂອງການທ່ອງທ່ຽວ. ອັນນີ້ທຸກຄົນຮູ້ນຳກັນຢູ່ແລ້ວ ເວລາໄປທ່ຽວຢູ່ໃສ ເຮົາກໍຈະເຫັນຕ່າງຊາດເຂົ້າມາມີບົດບາດໃນເລື່ອງຂອງການທ່ອງທ່ຽວ ບໍ່ວ່າຈະເລື່ອງຂອງການສຳປະທານແຫຼ່ງທ່ອງທ່ຽວຕ່າງໆ ໃນການໄປບໍລິຫານຈັດການ ຫຼືວ່າໄປເຮັດເປັນທຸລະກິດຂອງເຂົາເຈົ້າ ແລະ ຕໍ່ມາກໍຄືການປະມູນຮ້ານຄ້າຮ້ານຂາຍໃນແຫຼ່ງທ່ອງທ່ຽວຕ່າງໆ. ເມື່ອກ່ອນເຮົາກໍຈະເຫັນຊາວບ້ານຄົນລາວໄປນັ່ງຂາຍເຄື່ອງຂອງປ່າຂອງດົງແບບນີ້ເນາະ. ນັກທ່ອງທ່ຽວມາເຂົາເຫັນກະປະທັບໃຈ ເພາະວ່າເປັນຄົນລາວ. ແຕ່ຫຼັງໆມານີ້ເຮົາກໍຈະເຫັນຄົນຈີນທີ່ວ່າເຂົາໄປປະມູນຂາຍເຄື່ອງຂາຍຂອງ ໂດຍສະເພາະຂອງຝາກຂອງຕ້ອນຈາກແຫຼ່ງທ່ອງທ່ຽວຕ່າງໆ ແມ້ແຕ່ທຸລະກິດຕ່າງໆທີ່ວ່າຢູ່ໃກ້ຄຽງຮ້ານເຫຼົ້າຮ້ານເບຍ ຫຼືວ່າທຸລະກິດໂຮງແຮມທີ່ພັກຕ່າງໆ ກໍເຫັນຄົນຈີນເຂົ້າມາບໍລິຫານຈັດການຫຼາຍ. ແມ້ແຕ່ກິດຈະກຳທາງການທ່ອງທ່ຽວ ເຮົາກໍຈະເຫັນຄົນຈີນ ຫຼືວ່າຄົນຫວຽດເຂົ້າມາບໍລິຫານຈັດການຫຼາຍເຊັ່ນດຽວກັນ. ທຸລະກິດຕ່າງໆໃນເມືອງທ່ອງທ່ຽວ ຕົວຢ່າງຄືໃນຫຼວງພະບາງ ທຸລະກິດພວກຫ້ອງພັກທີ່ພັກຫຍັງຕ່າງໆ ເຫັນຄົນຕ່າງຊາດເຂົ້າມາລົງທຶນຫຼາຍ ແທນທີ່ລາຍໄດ້ມັນຈະເປັນຂອງຄົນລາວ ແຕ່ສຸດທ້າຍແລ້ວມັນເປັນຂອງຕ່າງປະເທດ ເງິນກໍອອກໄປຈາກປະເທດເຮົາເນາະ ໄປຕ່າງປະເທດຄືກັນເນາະ. ສິ່ງເຫຼົ່ານີ້ກຳລັງຄ່ອຍໆລົບພາບລັກຄົນລາວອອກຈາກການທ່ອງທ່ຽວ. ຄືຕ່າງປະເທດເວລາເຂົາເຈົ້າເຂົ້າມານີ້ ເຂົາຢາກເຫັນຄົນລາວແບບຂາຍເຄື່ອງຂາຍຂອງ ຢາກເຫັນວິຖີຊີວິດການໃຊ້ຊີວິດແບບຄົນລາວ. ຕົວຢ່າງຄືໄປຕາມແຄມທົ່ງແຄມທາງ ເຫັນບໍ່ ນັກທ່ອງທ່ຽວເຂົາເຫັນຄົນລາວນັ່ງຂາຍໜໍ່ໄມ້ ຂາຍເຫັດ ຂາຍຫຍັງນະ ນັກທ່ອງທ່ຽວເຂົາເຈົ້າມັກຈອດ. ຍ້ອນຫຍັງ? ເຂົາມັກແບບນັ້ນເນາະ. ແຕ່ວ່າພໍເຂົ້າໄປໃນເມືອງ ຂອງແບບຂອງຝາກ ພວກຊູເວເນຍຫຍັງຕ່າງໆ ໄປນີ້ມີແຕ່ຄົນຫວຽດຄົນຈີນຂາຍ ຄົນລາວບໍ່ໄດ້ຂາຍ ແລະ ສິນຄ້າກໍເອົາມາຈາກຫວຽດຈາກຈີນ ບໍ່ໄດ້ແມ່ນສິນຄ້າຂອງຄົນລາວເຮົາ. ບາງທີນີ້ສິນຄ້າທີ່ເປັນເອກະລັກລາວ ແຕ່ບໍ່ໄດ້ຜະລິດໃນລາວ ຜະລິດຈາກຕ່າງປະເທດ. ຕົວຢ່າງຄືແຄມຂອງນີ້ ເຫັນບໍ່ ພວກເສື້ອຜ້າຫຍັງຕ່າງໆ ທີ່ເປັນລາຍລັກທີ່ເປັນຂອງລາວ ສ່ວນໃຫຍ່ຜະລິດຢູ່ຕ່າງປະເທດ ບໍ່ໄດ້ຜະລິດໃນລາວ. ແຕ່ມັນກໍມີສ່ວນໜຶ່ງທີ່ຜະລິດໃນລາວ ແຕ່ວ່າສ່ວນໃຫຍ່ຍັງນຳເຂົ້າມາ. ຍ້ອນຫຍັງ? ຢູ່ຕ່າງປະເທດມັນຜະລິດໄດ້ຖືກກວ່າເນາະ ຕົ້ນທຶນມັນຖືກກວ່າ ຂາຍກໍງ່າຍກວ່າ. ແລະ ສິ່ງເຫຼົ່ານີ້ແຫຼະ ມັນກຳລັງລົບເລືອນພາບລັກຂອງຄົນລາວອອກຈາກການທ່ອງທ່ຽວ. ແຕ່ກ່ອນນີ້ເຫັນຄົນລາວຂາຍເຄື່ອງຂາຍຂອງໃຫ້ບໍລິການ ແຕ່ຫຼັງໆມານີ້ບໍ່ແມ່ນເນາະ ກໍຄືມັນຈະມີຄົນຕ່າງຊາດເຂົ້າມາມີບົດບາດຫຼາຍຂຶ້ນ ແລະ ຫຼັງໆມານີ້ຄົນລາວກໍກາຍເປັນຜູ້ຢູ່ເບື້ອງຫຼັງຫຼາຍກວ່າທີ່ຈະຢູ່ເບື້ອງໜ້າ. ຕົວຢ່າງຄືຢູ່ຄຳມ່ວນ ຢູ່ເມື່ອກ່ອນນີ້ຫາ ເຂົາຂາຍຂະໜົມປານເນາະ ຂະໜົມຊື່ດັງຂອງແຂວງຄຳມ່ວນເນາະ. ເມື່ອກ່ອນນີ້ຄົນລາວເນາະເປັນຄົນຂາຍເນາະ ຂາຍກັນມ່ວນ ຕອນນັ້ນບັນຍາກາດດີຄຶກຄື້ນ ແລ້ວກະຂາຍກະປະລິມານ ຫຼືວ່າອີ່ຫຍັງຕ່າງໆ ມັນກະບໍ່ເປັນຄືຊຸມື້ນີ້ເນາະ. ແຕ່ກ່ອນກໍເປັນຫ້າມັດ ທີ່ວ່າຫ້າກ້ອນໃສ່ມັດດຽວຫັ້ນນະ ຖ້າເປັນຂະໜົມປານດັ້ງເດີມຢູ່ທີ່ແຂວງຄຳມ່ວນ. ແຕ່ວ່າຫຼັງໆມານີ້ໄປເບິ່ງແມ ຊິເຫັນຄົນລາວຂາຍຢູ່ຄິວລົດແຂວງຄຳມ່ວນຫັ້ນນະ ມີແຕ່ຄົນຫວຽດອ້ອຍຕ້ອຍທີ່ວ່າເຂົາຂາຍ. ຄົນລາວໄປໃສ? ຍ້າຍອອກໄປຂາຍຢູ່ນອກເດ້ ທີ່ຈະຂຶ້ນມາທາງວຽງຈັນນະ ຄົນລາວມາຂາຍຢູ່ພີ້. ຢູ່ໃນນະບໍ່ໄຫວ ຖາມເຂົາແລ້ວເນາະ ເຄີຍໄປສຳພາດເຂົາແລ້ວ ເຂົາວ່າເປັນຫຍັງຈຶ່ງບໍ່ຂາຍຢູ່ໃນ? ບໍ່ໄຫວ ບໍ່ໄຫວຄົນຫວຽດ ຄົນຫວຽດຂາຍຕັດລາຄາ ຄືຄົນຫວຽດເຂົາກໍໄປຊື້ນຳຄົນລາວນີ້ລະ ຊື້ນຳຄົນລາວແລ້ວກໍມາຂາຍ ຂາຍຕັດລາຄາເນາະ ໃຫ້ຫຼາຍມັດຂຶ້ນ ແຕ່ວ່າປະລິມານມັນຫຼຸດລົງ. ຄືຄົນລາວຂາຍແຕ່ກີ້ນີ້ຈະເປັນຫ້າກ້ອນໃນໜຶ່ງມັດ ແຕ່ໃນປັດຈຸບັນນີ້ສາມສີ່ອັນນີ້ ປະມານນີ້ລະ. ຄົນຫວຽດເຂົາເຈົ້າຈຶ່ງຕັດລາຄາໄດ້ ເຮັດໃຫ້ຄົນລາວນີ້ຢູ່ບໍ່ໄຫວ ກາຍເປັນວ່າຄົນລາວນີ້ມາເຮັດຂະໜົມສົ່ງໃຫ້ຫວຽດ. ເຜີໆດຽວນີ້ຄົນຫວຽດເຮັດເອງຂາຍເອງຊະປະຈັກເນາະ ກໍຄືເຜີໆນີ້ໜ້າຈະແມ່ນຄົນຫວຽດເຮັດເອງຂາຍເອງ ເພາະວ່າຄົນລາວນີ້ເຂົາເຈົ້າມາຂາຍຢູ່ນອກເດ້ ທາງທີ່ຈະຂຶ້ນມາວຽງຫັ້ນນະ. ອັນນີ້ຢູ່ແຂວງຄຳມ່ວນ ອັນນີ້ເປັນເລື່ອງຂອງຝາກຂອງຕ້ອນຕ່າງໆເນາະ. ຕອນນີ້ຄົນລາວນີ້ເຮັດສົ່ງໃຫ້ຫວຽດຂາຍ ຫວຽດສະບາຍ ນັ່ງຢູ່ຖ້າຂາຍເອົາກຳໄລເນາະ. ອັນນີ້ຍັງບໍ່ລວມເລື່ອງຂອງຄວາມຈະເລີນຕ່າງໆເນາະ ທີ່ມັນຄ່ອຍໆລົບວິຖີຊີວິດຂອງຄົນລາວອອກໄປ. ເມື່ອກ່ອນນີ້ຄົນລາວເຮົາເວລາສັງສັນກັນ ຫຼືວ່າມີງານຊຸມນຸມອີ່ຫຍັງກັນນີ້ ຄົນລາວເຮົາກໍຈະເປີດເພງລາວ ຈັງຫວະລຳວົງ ຟ້ອນລຳວົງ ສາມັກຄີກັນແບບນີ້. ອັນນີ້ເປັນພາບເດີມໆທີ່ຕ່າງຊາດເຂົາເຈົ້າຢາກເຫັນເນາະ ເວລາເຂົ້າມາບ້ານເຮົາ. ແຕ່ເວລາມາຕົວຈິງ ຕົກມາຍຸກນີ້ ມັນບໍ່ໄດ້ເປັນແນວນັ້ນ. ເທັກຈີນນີ້ເຕັມນະຄອນຫຼວງວຽງຈັນນີ້ ເປີດໃໝ່ພຸ້ນ ແຖວໜອງພະຍານະ ເປີດອີກລະເນາະ. ເທັກຈີນເຕັມເລີຍນະຄອນຫຼວງວຽງຈັນນີ້. ເດັກຍຸກໃໝ່ນີ້ແທບຈະບໍ່ຮູ້ຈັກລຳວົງແລ້ວເນາະ. ສຳລັບຍຸກໃໝ່ໆແທ້ໆນະ ກາຍເປັນວ່າເບິ່ງການລຳວົງນີ້ເປັນພາບທີ່ເຊີຍເນາະ ເປັນພາບທີ່ເຊີຍເນາະ. ດຽວນີ້ເທັກຜູ້ເຖົ້ານະ ເທັກລຳວົງໃນນະຄອນຫຼວງວຽງຈັນນີ້ເຫຼືອບໍ່ພໍເທົ່າໃດແຫ່ງ. ຍ້ອນຫຍັງ? ມັນໄປເຂົ້າເທັກຈີນໝົດເນາະ. ດົນຕີມັນສະໃຈ ບຶມໆໆໆ ແບບນີ້ນະເນາະ. ພວກເທັກອັນນີ້ກໍເລີຍກາຍເບິ່ງວ່າເຊີຍເນາະ. ເທັກຜູ້ເຖົ້ານີ້ເຫຼືອແຕ່ປານາຍຄຳນີ້ບໍ ແຖວນີ້ນະ ເທົ່ານັ້ນແຫຼະ. ເປີດເພງລຳວົງເນາະ ເປີດແລ້ວກໍຟ້ອນ ແລ້ວກໍລຳວົງກັນຫັ້ນນະ. ດຽວນີ້ມັນ ນີ້ແຫຼະ ມັນກຳລັງຄ່ອຍໆລົບພາບຂອງຄວາມເປັນລາວອອກໄປ ທີ່ມັນເປັນສະເໜ່ຂອງການທ່ອງທ່ຽວເນາະ. ນີ້ມັນເປັນການຄ່ອຍໆກືນເນາະ ແລ້ວກະເລືອນຫາຍໄປ ເລື່ອງຂອງວັດທະນະທຳ ແລ້ວກະວິຖີຊີວິດແບບຄົນລາວດັ້ງເດີມເນາະ. ເຊິ່ງວ່າມັນມີວັດທະນະທຳໃໝ່ໆທີ່ເຂົ້າມາ ເຮັດໃຫ້ຄົນລາວນີ້ຕື່ນຕາຕື່ນໃຈ ແລ້ວກະຫຼົງໄຫຼໄປກັບແສງສີສຽງຕ່າງໆຫຼາຍກວ່າ. ນີ້ແຫຼະຄືເຮົາວ່າແຫຼະ ເທັກຈີນເຂົ້າມານີ້ ມັນລົບຄວາມເປັນລາວໄປເລື້ອຍໆ ເລື້ອຍໆເນາະ. ເດັກນ້ອຍຊຸມື້ນີ້ເຫັນບໍ່ ພອດບໍ ອັນພວກຢາສູບໄຟຟ້າບໍ ພວກຄໍລາເຈນ ພວກຫຍັງນີ້ ເປັນເລື່ອງປົກກະຕິແລ້ວທຸກມື້ນີ້ເນາະ. ຈັ່ງໃດກໍຕາມເນາະ ຈົ່ງຊ່ວຍກັນເປັນເຈົ້າພາບທີ່ດີ ຕ້ອນຮັບນັກທ່ອງທ່ຽວທີ່ວ່າເຂົາເຈົ້າເຂົ້າມາທ່ຽວ ໂດຍສະເພາະເພື່ອນບ້ານຂອງເຮົາເນາະ. ເຂົ້າໃຈກັນງ່າຍ ເວົ້າຈາກັນສະດວກສະບາຍ ພາສາກໍບໍ່ຕ້ອງແປ ສາມາດເຂົ້າເຖິງກັນໄດ້ງ່າຍ. ຄັນວ່ານັກທ່ອງທ່ຽວທີ່ເປັນຝຣັ່ງແບບນີ້ ຄົນລາວເຮົາກໍຈະເຂີນໜ້ອຍໜຶ່ງ ອັນນີ້ກໍຈະຍາກໜ້ອຍໜຶ່ງສຳລັບການທີ່ຈະໄປໃຫ້ບໍລິການເນາະ. ອັນນີ້ກໍເຂົ້າໃຈໄດ້ສຳລັບທຸກຄົນເນາະ. ຢາກໃຫ້ທຸກຄົນເປັນເຈົ້າພາບທີ່ດີໃນການຕ້ອນຮັບ ແລະ ກໍອຳນວຍຄວາມສະດວກໃຫ້ນັກທ່ອງທ່ຽວທຸກຄົນໄດ້ເດີນທາງມາທ່ອງທ່ຽວໄດ້ສະດວກສະບາຍ ແລະ ກໍປະທັບໃຈເວລາເຂົາເຈົ້າກັບໄປ. ແລະ ທີ່ສຳຄັນກວ່ານັ້ນກໍຄືຈົ່ງຊ່ວຍກັນຮັກສາແຫຼ່ງທ່ອງທ່ຽວສຳຄັນທີ່ເປັນບ່ອນສ້າງເງິນໃຫ້ກັບປະເທດເຮົາເນາະ, ບໍ່ສ້າງມົນລະພິດໃນແຫຼ່ງທ່ອງທ່ຽວ. ເວລາໄປທ່ຽວແລ້ວກໍຕ້ອງຮັກສາເລື່ອງຂອງຂີ້ເຫຍື້ອ, ສຽງດັງ ຫຼືບໍ່ກະບໍ່ດັງໄຟ ຫຼືວ່າບໍ່ທຳລາຍເນາະ. ບາງຄົນນີ້ເຂົາໄປທ່ຽວແຫຼ່ງທ່ອງທ່ຽວນີ້ນະ ເຂົາຢາກໄປສູດອາກາດທີ່ບໍລິສຸດໃຫ້ມັນເຕັມປອດເນາະ, ໄປທ່ຽວທຳມະຊາດ, ແຕ່ວ່າມີຄົນດັງໄຟແບບນີ້ ມັນທຳລາຍບັນຍາກາດ. ສະນັ້ນ ຢ່າໄປດັງໄຟໃນແຫຼ່ງທ່ອງທ່ຽວ, ຍັງບໍ່ລວມເລື່ອງຂອງໄຟປ່າຫຍັງຕ່າງໆອີກເນາະ. ສະນັ້ນ ຢາກໃຫ້ທຸກຄົນເປັນເຈົ້າພາບທີ່ດີ ແລະ ກະຊ່ວຍກັນໃນການພັດທະນາແຫຼ່ງທ່ອງທ່ຽວຂອງເຮົາໃຫ້ມັນຍືນຍົງຕໍ່ໄປ ແລະ ກະຈະມີລາຍໄດ້ໄປຕະຫຼອດເນາະ. ແລະ ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງ ໂດຍສະເພາະເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ. ຄົນລາວເຮົາກິນອາຫານດິບນີ້ເປັນເລື່ອງປົກກະຕິ. ບາງຄົນວ່າ ຂ້ອຍບໍ່ໄດ້ກິນຊີ້ນດິບ ຂ້ອຍບໍ່ມີພະຍາດ. ຢ່າໄປຄິດແນວນັ້ນເນາະ ເພາະວ່າການກິນຜັກດິບ ການກິນປາແດກດິບ ກໍເປັນພະຍາດເຊັ່ນດຽວກັນ ໂດຍສະເພາະປານ້ຳຂອງເນາະ. ປານ້ຳຂອງນີ້ເປັນຕົວການເລີຍທີ່ວ່າເຮັດໃຫ້ເຮົາເປັນພະຍາດໃບໄມ້ໃນຕັບໄດ້ງ່າຍ ແລະ ກະເປັນພວກສານຕັບ ໄວຣັສຕັບຕ່າງໆ ຍັງບໍ່ລວມສານເຄມີທີ່ມາຈາກປາເນາະ. ສະນັ້ນ ຢ່າລືມປົກປ້ອງຕັບດ້ວຍຜະລິດຕະພັນ ດີພລັສ ແລະ ກະຄົນທີ່ມີພຶດຕິກຳສ່ຽງເລື່ອງຂອງການດື່ມເຫຼົ້າດື່ມເບຍ ທຸກຄົນຮູ້ຢູ່ແລ້ວວ່າລິດແອລກໍຮໍນີ້ມັນທຳລາຍເຊວຕັບໂດຍກົງເນາະ, ເຊິ່ງວ່າກິນຕໍ່ເນື່ອງນີ້ກໍຈະເຮັດໃຫ້ເຮົາເປັນພະຍາດຕັບແຂງໄດ້ງ່າຍ. ສະນັ້ນ ຢ່າລືມປົກປ້ອງຕັບໄວ້ກ່ອນດ້ວຍຜະລິດຕະພັນ ດີພລັສ ຂອງເຮົາ. ໂຕນີ້ຕ້ານລິດແອລກໍຮໍ ແລະ ກໍຊ່ວຍປົກປ້ອງຕັບຈາກເຊື້ອໂລກຕ່າງໆ, ຍັງເປັນຢາແກ້ເມົາຄ້າງໃນໂຕນຳດ້ວຍ. ແລະ ກໍຂໍຝາກເນາະ ສຳລັບທ່ານໃດທີ່ວ່າກຳລັງຈະກໍ່ສ້າງບ້ານເຮືອນອາຄານຕ່າງໆ ຢ່າລືມເອີ້ນໃຊ້ບໍລິສັດຂອງພວກເຮົາ ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວເນາະ, ເຊິ່ງວ່າເຮົາມີບໍລິການທີ່ຫຼາກຫຼາຍ ບໍ່ວ່າຈະເປັນການສຳຫຼວດ, ການອອກແບບ, ການກໍ່ສ້າງ ແລະ ກະການເປັນທີ່ປຶກສາໂຄງການ ເຮົາຮັບທັງໝົດເນາະ. ສຳລັບທ່ານໃດທີ່ວ່າຢາກສ້າງບ້ານສ້າງເຮືອນກັບບໍລິສັດທີ່ໜ້າໄວ້ວາງໃຈ ແລະ ກະມີປະສົບການທີ່ຫຼາກຫຼາຍໃນການກໍ່ສ້າງ, ທີ່ສຳຄັນຄືງົບບໍ່ບານປາຍ ແລະ ກະໄດ້ຕົງຕາມຄວາມຕ້ອງການຂອງລູກຄ້າ, ຢ່າລືມເອີ້ນໃຊ້ບໍລິສັດຂອງພວກເຮົາ ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ. ແລະ ກະຂໍຝາກສຳລັບທ່ານໃດທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຢູ່ເມືອງ ລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. Subscribe for more video.